ສະບາຍດີເນາະພີ່ນ້ອງເນາະ, ສຳລັບຄລິບນີ້ກະມາພໍ້ກັນອີກແລ້ວເນາະ, ຢູ່ໄຮ່ຢູ່ນາຄືເກົ່າພີ່ນ້ອງ. ພໍດີວ່າມື້ນີ້ມາດູດນ້ຳໃສ່ຕະກ້າພີ່ນ້ອງ, ແຕ່ວ່າພໍ້ເຫັດຂາວເນາະ, ພໍດີຖືໂອກາດນີ້ໄດ້ອັດຄລິບໃຫ້ພີ່ນ້ອງໄດ້ເບິ່ງເນາະ. ດຽວເຮົາໄປເກັບເຫັດຂາວພ້ອມໆກັນເລີຍເນາະ, ໃກ້ໆກັນເລີຍພີ່ນ້ອງ, ໃກ້ໆຕະກ້າເລີຍເນາະ. ໂອເຄເນາະ, ດຽວເຮົາໄປເກັບເຫັດຂາວນຳກັນເລີຍເນາະ. ນີ້ເນາະທຸກຄົນ, ຂ້າງຕະກ້າເຮົາເລີຍເນາະ. ນີ້ກໍເປັນຂອນເຫັດເນາະ. ຊຶ່ງເຮົາກະໄດ້ເກັບໄປແລ້ວໜ້ອຍໜຶ່ງເນາະທຸກຄົນ, ກໍເລີຍຄິດພໍ້ເນາະ, ກໍເລີຍຖືໂອກາດຖ່າຍຄລິບໃຫ້ພີ່ນ້ອງເບິ່ງສາກ່ອນວ່າ. ນີ້ເນາະ ເປັນຕຸ່ມນ້ອຍໆ ພີ່ນ້ອງ, ພໍດີແກງເລີຍເນາະ. ນີ້ ຂຶ້ນຕາມຂອນພີ່ນ້ອງ, ຄັກອີ່ຫຼີເນາະ. ທາງໃນກໍມີເນາະ. ເຕັມຂອນເລີຍພີ່ນ້ອງ. ເຮົາມາເກັບກັນກັນເນາະ, ນີ້ກໍມີເນາະ. ໂອ້ ງາມໆເລີຍພີ່ນ້ອງ, ພໍດີແກງແຊບເລີຍນີ້. ດຽວເຮົາມາເກັບໄປນຳກັນເລີຍເນາະ. ບໍ່ໄດ້ຖືຫຍັງມາພີ່ນ້ອງ, ບໍ່ໄດ້ຖືກະຕ່າ, ບໍ່ໄດ້ຖືອີ່ຫຍັງ, ບໍ່ຄິດວ່າຊິພໍ້ເນາະ, ໃສ່ໃບຕອງນີ້ແຫຼະ. ພໍດີແຊບເລີຍພີ່ນ້ອງ, ແກງນີ້ ໂອ້ຍ ສົດກິນ ຄັກຂະໜາດ ຄັກຂະໜາດ. ຝົນບໍ່ຕົກດົນແລ້ວພີ່ນ້ອງ, ນ້ຳຕະກ້າແຫ້ງ ແຫ້ງໝົດເລີຍເນາະ, ຈົນແຕກເຂີບແລ້ວເນາະ. ຢ້ານກ້າຕາຍກໍເລີຍມາດູດນ້ຳໃສ່ຕະກ້າເນາະ. ຍ່າງເຂົ້າມານີ້ກໍວ່າພໍ້ເຫັດຂາວພີ່ນ້ອງ. ຢູ່ແຄມທາງເລີຍພີ່ນ້ອງ, ຖ້າເຮົາບໍ່ມາພໍ້ນີ້ ຄົນອາດຊິມາພໍ້ກ່ອນເນາະ, ເພາະວ່າໃຄແນ່ແຕ່ເຮົາມາເຊົ້າ ເຊົ້າກ່ອນຄົນເນາະ, ອອກມາແຕ່ເຊົ້າໆເລີຍເນາະ. ນີ້ ໂອ້ ເປັນຕຸ່ມພໍດີແຊບເລີຍພີ່ນ້ອງ. ກຳໃຫຍ່ໆ ດອກໃຫຍ່ໆ ເລີຍເນາະ. ໂອເຄ ຢູ່ນີ້ເບິດແລ້ວ, ດຽວເຮົາຍ້າຍຂອນ. ອາຫານບ້ານເຮົາພີ່ນ້ອງ ກະຊິປະມານນີ້ແຫຼະເນາະ, ກ່ຽວກັບເຫັດກັບຫອນ. ໂອ້ ຊ່ວງເຫັດອອກພີ່ນ້ອງເອີຍ, ຊ່ວງເຫັດອອກນະ ບໍ່ໄດ້ເຮັດຄລິບພີ່ນ້ອງ, ອາດຈະຊິມາເຮັດຄລິບຊ່ວງໜຶ່ງນີ້ເນາະ. ເຫັດລະໂງກເນາະ, ເຫັດລະໂງກ ເຫັດເຜາະ ເຫັດຂ່າ ເຫັດດິນເນາະ, ອອກເບິດເລີຍເນາະຊ່ວງນະ. ແຕ່ວ່າຕອນນີ້ມັນວິດຍາມມາແລ້ວເນາະ. ເອົາແມງແຄງກໍມ່ວນເດ້ພີ່ນ້ອງ, ຊ່ວງເຫັດອອກນະ ແມງແຄງກໍຫຼາຍອີ່ຫຼີ, ແຄງຈິກເນາະ. ເສຍດາຍເນາະ ບໍ່ໄດ້ຖືໂອກາດໄດ້ຖ່າຍຄລິບໃຫ້ພີ່ນ້ອງເບິ່ງຊ້ຳເນາະ. ນີ້ຄອນນີ້ກະ ໂອ້ຍ ອາດຊິຢາກເຖົ້າແລ້ວພີ່ນ້ອງ ຄອນນີ້ນະ ບານເບິດແລ້ວ. ໂອ້ ແກ່ແລ້ວຄອນ ເອົາໄປແກງເໝືອນກັນເນາະພີ່ນ້ອງ. ລຸ່ມກໍຊິເປັນຫ້ວຍເນາະພີ່ນ້ອງ. ເຊິ່ງຫ້ວຍນີ້ ນີ້ແຫຼະເນາະ ຫ້ວຍນີ້ແຫຼະທີ່ເຮົາມາດູດນ້ຳຂຶ້ນໃສ່ຕະກ້າເນາະ. ນ້ຳຫ້ວຍກໍຈົນຊິບໍ່ມີພີ່ນ້ອງ. ຝົນບໍ່ຕົກດົນ ນ້ຳຫ້ວຍກໍເບິດເນາະ. ໂອ້ ເສຍດາຍພີ່ນ້ອງເອີຍ ຂອນນີ້ບານເບິດແລ້ວເນາະ ແກ່ແລ້ວ ແກ່ແລ້ວ. ແຕ່ວ່າກະເທີນໄດ້ມາເຫັນກະເອົາເລີຍເນາະ. ຍຸງຫຼາຍພີ່ນ້ອງ. ຍຸງກັດທົ່ວກະໂຕເລີຍຕອນນີ້. ຍຸງກໍຂໍແດ່ ຂໍແດ່ຢູ່ ຢາກກິນເລືອດເນາະພີ່ນ້ອງ. ນີ້ຕາມເສດຫຍ້າເນາະ ທີ່ມັນຫັກໂພງອອກມາຈາກຕົ້ນ ມັນກໍຊິມີຄືກັນເນາະ. ແກ່ແລ້ວພີ່ນ້ອງ. ຖ່າຍມື້ດຽວພີ່ນ້ອງ ມື້ໜຶ່ງເກັບເຫັດ. ນີ້ເນາະ ທາງນີ້ແກ່ແລ້ວເນາະ ຍັງທາງນີ້ເນາະ. ໂອເຄເນາະພີ່ນ້ອງ ເມື່ອກີ້ນີ້ກະໄດ້ມີສາຍໂທເຂົ້າມາເນາະ ແຕ່ວ່າເຮົາໄດ້ຍ່າງອອກມາແລ້ວກະເລືອດໆເຂົ້າໄປພໍ້ອີກໝູ່ໜຶ່ງແລ້ວພີ່ນ້ອງ ຢູ່ຂອນດຽວກັນເນາະ ແຕ່ວ່າຢູ່ຄົນລະຟາກຂອນ. ເນາະ ຂໍໝຸ່ນເຂົ້າກ່ອນພີ່ນ້ອງ ຄົບຂະໜາດ. ໂອ້ ກະຊິແກ່ແລ້ວເນາະ ໂຕນີ້ກະ. ອັນນີ້ພໍດີແຊບພີ່ນ້ອງ ແກງກິນຄັກຂະໜາດເລີຍ ແຊບພີ່ນ້ອງ ແຊບ. ອັນນີ້ແກ່ແລ້ວພີ່ນ້ອງ ຫຍິກເບິ່ງເນາະ ເອົາໄປເນາະ ເກັບໄປເບິດເລີຍເນາະ. ໂຕໃດແກງບໍ່ໄດ້ເຮົາກະບໍ່ແກງເນາະທຸກຄົນ ປະໄວ້ນີ້ມັນແຮ່ງຊິເນົ່າເນາະ. ມືກະອາດຊິບັງກ້ອງນີ້ພີ່ນ້ອງ ມີມືຈັບ ຈັບມືດຽວ ດຶງເອົາແບບນີ້ເລີຍເນາະ. ນີ້ເນາະ ຊິເບິດແລ້ວເນາະ. ມັນອອກບໍ່ພ້ອມກັນເນາະທຸກຄົນ. ມັນຊິອອກ ໂຕນີ້ຄືອອກກ່ອນ ແລ້ວມັນຊິແກ່ແລ້ວເນາະ ໂຕນີ້ຫາກະເລີ່ມອອກແລ້ວ ແຕ່ວ່າມັນກະຍັງຊິອອກຢູ່ເນາະ. ໂອເຄເນາະພີ່ນ້ອງ ຕອນນີ້ເຮົາກະໄດ້ເກັບແລ້ວລະເນາະ ດຽວເຮົາໄປເບິ່ງຕອນແກງສຸກລະເນາະ ວ່າໜ້າຕາມັນຊິເປັນຈັ່ງໃດ ວ່າມັນຊິແຊບສ່ຳໃດເນາະ. ໂອເຄເນາະ ແລ້ວເນາະພີ່ນ້ອງ ຕອນນີ້ກະເຮັດແກງສຸກເປັນທີ່ຮຽບຮ້ອຍແລ້ວເນາະ ເນາະ ດອກເຂົ້າເຮົາກະໄດ້ໜຶ້ງແລ້ວເນາະ ໜຶ້ງແລ້ວເຮົາກະມາປົ່ນໃສ່ໝາກເຂືອເນາະພີ່ນ້ອງ ເອົາມາຊີມໃສ່ພ້ອມໆກັນເນາະ. ຄ່ຳພໍດີເນາະ ເພື່ອຊິໄດ້ແກງເນາະ ເນາະ. ຄົນຢູ່ເນາະ ຄົນທີ່ມາເຄືອເນາະ. ຄັກເລີຍເນາະ. ໂອເຄເນາະ ສຳລັບຄລິບນີ້ກະຂໍຈົບໄວ້ພຽງເທົ່ານີ້ເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມເນາະ ເພື່ອເປັນກຳລັງໃຈໃຫ້ເຮົາລົງຄລິບຕໍ່ໄປເນາະ. ໂອເຄເນາະ ສຳລັບຄລິບນີ້ກະຂໍລາໄປກ່ອນເນາະ.